ສະບາຍດີເນາະ, ມື້ນີ້ຂ້າພະເຈົ້າພາມາເບິ່ງສວນນົກກະຈອກເທດເນາະ ຢູ່ຫຼັກ 12 ປະມານນີ້ເນາະ, ໂຕໃຫຍ່ເຕີບເນາະ. ເພິ່ນຂຽນປ້າຍວ່າຫ້າມເຂົ້າໃກ້ວ່າຊັ້ນ ເພາະວ່ານົກມັນຊິຕອດ ໂຕສ່ຳຄວາຍ. ໂຕນັ້ນຈະເປັນຟາມບ່ອນໃຫ້ອາຫານເນາະ, ຖືວ່າໂຕໃຫຍ່ເຕີບເນາະ. ແຕ່ມຸມນີ້ຢາກມືດແດ່ໜ້ອຍ ແລ້ວພາໄປເບິ່ງມຸມທາງ ແມ່ນຫວາ? ໄຂ່ຫຍັງ? ໂອ້ ໜ່ວຍໃຫຍ່ເນາະ. ເມນູ ບາຍໄດ້ບໍ່ນີ້? ຮະ? ສຳຜັດໄດ້ບໍ່ນີ້? ໂອ້ ໜ່ວຍໃຫຍ່ ໄຂ່ນົກກະຈອກເທດ. ນີ້ເປັນລູກອ່ອນມັນ. ຈະເປັນລຸ້ນໃຫຍ່ ທີ່ວ່າໃຫ້ໄຂ່ເນາະ. ແລ້ວຂ້າພະເຈົ້າຊິພາໄປເບິ່ງສວນແກະເນາະ, ສວນແກະ ພັນຕ່າງປະເທດເນາະ. ດຽວຊິພາໄປເບິ່ງນະ, ດຽວໄປເບິ່ງກັນເດີ້. ສຳລັບອັນນີ້ຈະເປັນຟາມແບ້ກັບແກະເນາະ, ຈະເປັນພັນ ຕົວນັ້ນນ້ຳນົມບໍ່? ພັນນ້ຳນົມບໍ່ຕົວນັ້ນ? ຫຼືວ່າຊີ້ນ? ຊີ້ນນະເນາະ, ແກະນະ. ມີງົວນະ. ແມ່ນຟາມ ນີ້ແມ່ນຟາມ ຕົວນີ້ຈະເປັນກວາງ ກວາງຫຼືຟານນີ້ ເບິ່ງເອົາເອງເດີ້ ຈັກກວາງຈັກຟານ ຄືຊິແມ່ນກວາງຫັ້ນແຫຼະ ເຂົາຍາວໆ. ຢູ່ນີ້ຍັງບໍ່ວ່າຊິມີແຕ່ກວາງ ຟານ ນົກກະຈອກເນາະ ແລ້ວກະຈະມີເປັນແກະກັບແບ້ ກະມີງົວນຳ ທີ່ວ່າສັດລ້ຽງເພິ່ນ ແລ້ວກະມີເປັນ ທັງເປັນອັນນ່າ ໜອງປາເນາະ ໜອງປາທີ່ວ່າມີຫຼາຍພັນ ໃຫ້ຂ້າພະເຈົ້າພາເບິ່ງວິວຂອງທາງເບື້ອງນັ້ນຈະງາມເນາະ ມັນຈະປິ່ນທາງຂ້າງ ທາງຫຼັງເນາະ ໃສ່ກັບອັນນັ້ນ ພູບາຈຽງ. ນີ້ຈະເປັນບັນຍາກາດຂອງຟາມລ້ຽງສັດ ກໍຈະມີຟາມແບ້ ຟາມແກະ ເປັນຟາມນົກກະຈອກເທດ ແລ້ວກໍມີກວາງນີ້ແຫຼະເນາະ ມີຟາມ ມີກວາງ ມີຟານນຳເນາະ ມີຟານນຳ ທີ່ວ່າແກ່ທຳມະຊາດບ້ານເຮົາກໍຍັງຢູ່ປາກຊ່ອງເນາະ.